າຍດີ ສະບາຍດີທຸກທ່ານເນາະ, ຂໍຕ້ອນຮັບເຂົ້າສູ່ລາຍການແຊບຄັກສັກຄົວ ຢູ່ທາງທີວີລາວແຫ່ງນີ້ເນາະ. 9 ໂມງເຄິ່ງວັນເສົາ ບັດນີ້ເຮົາມາເຈີກັນເນາະ ກັບສັກ ແລະ ທີມງານແຊບຄັກສັກຄົວ ພ້ອມເຮືອນຄົວຮ້ອຍແຮງມ້າແຫ່ງໜຶ່ງຂອງສັກ. ຕອນນີ້ຍັງບໍ່ມີຫຍັງໃໝ່ເທື່ອເນາະ, ຈັກໜ້ອຍຊິເອົາໂຄມຟອກໂຄມໄຟມາເອ້ມັນງາມ. ໂອ້ຍ ບໍ່ແມ່ນ. ມື້ນີ້ມີເມນູໃໝ່ມາຝາກອີກແລ້ວເນາະ. ເມນູນີ້ກິນງ່າຍກິນແຊບແກ້ມຄັກ, ເດັກນ້ອຍກິນໄດ້ ຜູ້ໃຫຍ່ກິນດີເນາະ, ຜູ້ຍິງກິນບໍ່ຟຣີເດີເນາະ, ຕ້ອງຊື້ກິນ. ມື້ນີ້ງ່າຍໆ ກໍຄືເມນູໝູສັບສາລີຫວານ, ທອດໝູສັບສາລີຫວານນັ້ນເອງ. ຊິເປັນໝູສັບກໍໄດ້ ຊິເປັນກຸ້ງສັບກໍໄດ້ ຫຼືຊິເອົາອັນອື່ນມາສັບກໍໄດ້ເນາະ, ແລ້ວແຕ່ເນາະ. ມື້ນີ້ໃຊ້ໝູສັບ, ທີ່ສັກໃຊ້ຢູ່ນີ້ແມ່ນຊີ້ນສັນຄໍເນາະ, ມີມັນໜ້ອຍໜຶ່ງ ແຕ່ບໍ່ມັນຫຼາຍ. ພະຍາຍາມຫຼີກລ່ຽງໝູສາມຊັ້ນຢູ່ເນາະ ເພາະວ່າທ້ອງໄປຫຼາຍແລ້ວເນາະ, ເຮັດກິນພ້ອມຊິມພ້ອມ. ໂອ້ຍ ຍາມໃດກໍບວມຂຶ້ນ ບວມຂຶ້ນ. ເລີ່ມຕົ້ນ ສ່ວນປະສົມຂອງພວກເຮົາ ແນ່ນອນ ຖ້າເປັນໝູສັບກໍຕ້ອງແມ່ນມີໝູສັບ ຊີ້ນສັນຄໍ. ສອງ ສາລີຫວານເປັນກະປ໋ອງຫັ້ນແຫຼະເນາະ, ສາລີກະປ໋ອງ ສາລີຫວານກະປ໋ອງທີ່ວ່າເຮັດເປັນເມັດເປັນເມັດຮຽບຮ້ອຍແລ້ວ. ບໍ່ແມ່ນຊິມາຊື້ສາລີມາຕົ້ມໃສ່ນ້ຳຕານອີກແລ້ວເນາະ, ມັນຍາກເນາະ, ມັນຕ້ອງໄປເຮັດເດີ. ແປ້ງສາລີໜຶ່ງຖ້ວຍເລີຍເນາະ, ໜຶ່ງຖ້ວຍເຕັມເລີຍ. ໄຂ່ໄກ່ໜຶ່ງໄຂ່ ໜຶ່ງໜ່ວຍ. ຊີອິ້ວຂາວເນາະ ເອົາໄວ້ປຸງລົດ ໜຶ່ງບ່ວງໂຕະ. ນ້ຳມັນຫອຍສາມບ່ວງໂຕະ. ຫຼາຍຄົນຊິຖາມ ໂອ້ ອ້າຍສັກມື້ນີ້ມາແປກ ມີກະມີຕວງມາຄັກແນ່. ແມ່ນແລ້ວເນາະ, ເພາະຢາກໃຫ້ທຸກຄົນໄດ້ກິນແຊບເລີຍອີ່ຫຼີ, ເພາະວ່າອັນນີ້ມັນແບບວ່າຕ້ອງຊົວ 100%. ກະທຽມສາມບ່ວງໂຕະ. ໂອ້ ແລ້ວນອກຈາກນີ້ກໍຍັງມີຮາກຜັກຊີ ຫຼືວ່າ ໂອ້ຍ ບໍ່ແມ່ນ ຜັກຊີແມ່ນພາສາເພິ່ນ, ບ້ານເຮົາເອີ້ນວ່າຮາກຫອມປ້ອມ. ສັບໆໆໆ ຮາກຫອມປ້ອມ. ແລ້ວກໍຍັງມີພິກໄທໜ້ອຍໜຶ່ງເນາະ, ຈັກໜ້ອຍຊິມາບົດໃສ່ເອົາເນາະ. ເລີ່ມຕົ້ນການປະສົມງ່າຍໆ ກໍຄື ກໍຊິເວົ້າກໍຄືເອົາທຸກຢ່າງມາຖອກໃສ່ກັນນັ້ນແຫຼະ, ແຕ່ວ່າເຮົາເຮັດມັນແບບເບິ່ງ ຄືເຮົາມີລະດັບໜ້ອຍໜຶ່ງແລ້ວກັນເນາະ, ເຮົາເປັນລາຍການອາຫານເນາະ. ເລີ່ມຕົ້ນໂດຍການເອົາຊີ້ນໝູມາ ໃຫ້ມັນພໍດີກັນກັບສາລີນະ. ຖ້າຊີ້ນໝູໜຶ່ງຖ້ວຍໃຫຍ່ ສາລີກໍໜຶ່ງຖ້ວຍຄືກັນ. ສາລີ ແປ້ງສາລີໂປະລົງໄປເລີຍ ບໍ່ຕ້ອງຢ້ານ. ອໍ ຕວງມາຮຽບຮ້ອຍແລ້ວ. ກະທຽມໂປະ ຊີອິ້ວຂາວໂປະ ນ້ຳມັນຫອຍສາມບ່ວງໂຕະໂປະ ຮາກຫອມປ້ອມສັບຊອຍໂປະ. ນີ້ ຫຼາຍຄົນວ່າການເຄາະອັນນີ້ມັນຄະລຳ ວ່າຊັ້ນ, ກໍຍັງງົງຢູ່ວ່າມັນຄະລຳຫຍັງເນາະ. ຢ່າໄປເຊື່ອຫຼາຍ. ໄຂ່ໜ່ວຍສຸດທ້າຍຂອງພວກເຮົາມື້ນີ້ ໂປະລົງໄປເລີຍ. ຫຼັງຈາກນັ້ນ ຍຳໃຫ້ເຂົ້າກັນ ຄົນເລີຍເນາະ. ອີກອັນໜຶ່ງທີ່ຢາກບອກວ່າເປັນສ່ວນປະສົມກະແມ່ນ ແຕ່ຖືວ່າເປັນ ເຂົາເອີ້ນວ່າວັດຖຸດິບອີກອັນໜຶ່ງ ກໍຄືນ້ຳມັນພືດນີ້ແຫຼະເນາະ. ດຽວຊິຕັ້ງນ້ຳມັນພືດໄວ້ ໃຊ້ໄຟລະດັບກາງເນາະ ເພາະວ່າທອດ ຫຼາຍຄົນກໍຊິເຂົ້າໃຈວ່າເວລາເຮົາຈືນ ຫຼືວ່າທອດນັ້ນ ໄຟແຮງຫຼາຍມັນຊິໄໝ້ເນາະ. ຄົນໄປເລື້ອຍໆເລີຍ ຄົນໄປຈົນໜຽວເນາະ ຈົນສ່ວນປະສົມເຂົ້າກັນເບິດ. ເລີ່ມໜຽວໆມາລະ ເລີ່ມໜຽວໆມາລະ ໜຽວຍ້ອນແປ້ງສາລີນີ້ແຫຼະ ກັບໄຂ່. ປຶບໆໆໆ ດຽວຖ້ານີ້ ຖ້ານ້ຳມັນເຮົາຮ້ອນບຶດໜຶ່ງເນາະ. ແຕ່ຊິເຫັນວ່າມັນເປັນໜຽວໆ ຈັ່ງຊີ້ເນາະ ນີ້ ປຶບ ພໍປັ້ນໄດ້ພຸ້ນແຫຼະ ແຕ່ເຮົາບໍ່ປັ້ນເດ້ເນາະ ເຮົາຊິເອົາລົງເທື່ອລະໜ້ອຍ ເທື່ອລະໜ້ອຍ ເປັນຕ່ອນລົງໄປເລີຍ. ຊ້ຳຊາກໍຄົນໄປເລື້ອຍໆເນາະທ່ານຜູ້ຊົມ ຄົນ ຄົນ. ຢາກຝາກປະຊາສຳພັນແດ່ນິດໜຶ່ງກັນເນາະ ໃຜທີ່ວ່າງໆ ໄລຍະຍາມໜາວນີ້ເນາະ ເບິ່ງເທບນີ້ໄປແລ້ວ ຖ້າວ່າງ ຊວນທຸກທ່ານເນາະ ຂຶ້ນໄປທ່ຽວເນາະ ທີ່ງານວັງວຽງມິວສິກເຟສເນາະ ເທດສະການດົນຕີນານາຊາດທີ່ໃຫຍ່ທີ່ສຸດນາ ຂອງປະເທດລາວເນາະ. ຄັ້ງທີສອງກັນແລ້ວ ປີນີ້ຢູ່ທີ່ເມືອງວັງວຽງ ວັນທີ 16 ເຖິງ 17 ທັນວານີ້ເດີເນາະ. ພາໝູ່ພາຄູ່ໄປ ມື້ນັ້ນກໍຊິມີສັກ ສັກຊິໄປຂາຍບາບີຄິວຣິບຢູ່ຫັ້ນ. ໃຜຢາກໄປເບິ່ງວ່າສັກເຮັດກິນແຊບແທ້ບໍ່ ກໍນຳໄປກິນກັນໄດ້ເນາະ ບາບີຄິວຣິບນະ. ໂຫດຫຼາຍ. ຕອນນີ້ນ້ຳມັນຮ້ອນແລ້ວເນາະ ເຮົາກໍຊິມາເຮັດກັນ ເທື່ອລະບ່ວງໂລດເນາະ. ນີ້ ເວລາເອົາລົງໄປນີ້ມັນກະຊິຕ່ອນເປັນຕ່ອນຂອງໃຜຂອງມັນ ດ້ວຍແປ້ງ ແລ້ວກະໄຂ່ຊິຍຶດໄວ້ຢູ່ແລ້ວເນາະ ບໍ່ຕ້ອງປັ້ນກໍໄດ້. ບ່ວງໂຕະໜຶ່ງພໍດີງາມເນາະ ຕອນຊິອອກມາພໍດີງາມ. ຊຳຊາທອດຢູ່ກະໃຫ້ໂຕອື່ນອັນນັ້ນກ່ອນ ສຸກໆໄປກ່ອນ ແລ້ວຄ່ອຍທອດເທື່ອລະໜ້ອຍເທື່ອລະໜ້ອຍ. ຖ້າມີໂຕໃຫຍ່ອີ່ຫຼີກໍໃສ່ໄດ້ຫຼາຍອັນເນາະ. ເຈົ້າ ຫຼັງຈາກທີ່ພວກເຮົາຈືນໄປແລ້ວເນາະ ຈົນສຸກແລ້ວ ທ່ານຊິສັງເກດວ່າ ເວລາຈືນໃຫ້ສັງເກດສີຂອງມັນໄປພ້ອມເນາະ ແລ້ວໄຟຕ້ອງບໍ່ແຮງຈົນເກີນໄປ ເພາະນີ້ມັນການທອດໝູເນາະ. ເຮົາຕ້ອງໃຫ້ຊີ້ນໝູນັ້ນສຸກ ແລະ ບໍ່ໃຫ້ສາລີນັ້ນໄໝ້ ເພາະສາລີເປັນສາລີທີ່ສຸກຢູ່ແລ້ວ. ພ້ອມທັງນັ້ນກໍຍັງມີໄຂ່ພ້ອມ ໃຫ້ສີອອກມາເຫຼືອງພໍດີງາມເນາະ ບໍ່ໃຫ້ດຳ ບໍ່ໃຫ້ແຫຼ້ ດົມກິ່ນໄປພ້ອມ. ຖ້າມີກິ່ນກຸຍໃໝ່ໆອອກມາ ໃຫ້ຮີບຜ່ອນໄຟ ຫຼືວ່າເອົາອອກມາສະເດັດກ່ອນ ຕັ້ງໄຟໃໝ່ ແລ້ວຈຶ່ງທອດອີກຄັ້ງໜຶ່ງກໍໄດ້ເນາະ. ຕອນນີ້ພວກເຮົາສະເດັດອອກມາແລ້ວ ນີ້ ສີສັນສວຍງາມເລີຍເນາະ ມີສີເຫຼືອງເມັດສາລີ. ໃຜທີ່ມັກກິນສາລີຫວານ ແຊບແນ່ນອນເນາະ. ຫຼັງຈາກນັ້ນເຮົາກໍແຕ່ງຈານຮຽບຮ້ອຍແລ້ວເນາະ. ຈານທີ່ພວກເຮົາກຽມໄວ້ແລ້ວນັ້ນກໍຄືໃສ່ຜັກສະຫຼັດໜ້ອຍໜຶ່ງ ໃສ່ບັກເລັນເຊີຣີໜ້ອຍໜຶ່ງ ແລ້ວກໍໃສ່ບັກນາວຫຍັງກໍໄດ້. ບາງຄົນອາດຈະຂູດໝາກກະລົດເປັນເສັ້ນພື້ນ ອັນນັ້ນເປັນການເຮັດໃຫ້ມັນສວຍງາມເນາະ ເຊິ່ງກໍເປັນສິ່ງທີ່ສຳຄັນໃນການກິນ. ເພາະການກິນນັ້ນບາງເທື່ອກິນແຊບຢ່າງດຽວກໍບໍ່ພໍເນາະ ມັນຕ້ອງໄດ້ງາມພ້ອມ ສີສັນໜ້າຕາກໍມີລົດຊາດໄດ້ຄືກັນເນາະ. ທີນີ້ພວກເຮົາຊິຈັບມາໃສ່ຈານກັນເລີຍເນາະ ກັບທອດໝູສາລີຫວານນັ້ນເອງ ທອດໝູສັບສາລີຫວານ. ຖ້າຫິວຮ້ານ ໃສ່ຈັກຫ້າຫົກຕ່ອນເນາະ ກາຍ 15,000 ກີບເດີ ບໍ່ວ່າ 20,000 ຈັ່ງໃດຊິແພງໂພດ. ນີ້ບໍ່ແມ່ນທຳມະດາ ສາມາດອາແດັບເປັນກຸ້ງສັບ ຫຼືວ່າເປັນປາໝຶກກໍໄດ້ເນາະ. ນີ້ແບບນີ້ ຮຽບຮ້ອຍແລ້ວເນາະທ່ານຜູ້ຊົມ ກັບໝູສັບສາລີຫວານນັ້ນເອງເນາະ. ດຽວພວກເຮົາຊິມາຊິມກັນວ່າເປັນຈັ່ງໃດ. ການຊິມນັ້ນແມ່ນກິນກັບນ້ຳແຈ່ວຊອສບັກເລັນ ຫຼືວ່າຊອສບັກເຜັດໄດ້ເລີຍເນາະ. ເຈົ້າ ແລະ ອັນນີ້ກໍພ້ອມແລ້ວທີ່ຈະໃຫ້ທຸກຄົນໄດ້ຊິມໄປກັນໄປກັບສັກເນາະ ກັບໝູສັບທອດສາລີຫວານນັ້ນເອງ. ນີ້ ຂໍຊິມໂຕນີ້ເລີຍລະກັນ ໃກ້ໆມືນ້ອຍໆດີເນາະ. ທີ່ມາເສັ້ນສາລີເນາະ ນຸ້ມໆດຶງໆ ກິນກັບຊອສບັກເລັນເດີ. ແລ້ວກໍວ່າເມນູນີ້ເໝາະສຳລັບເອົາໄປໃຫ້ແນ່ນອນຜູ້ໃຫຍ່ເຮົາກິນໄດ້ຢູ່ແລ້ວເນາະ ແຕ່ວ່າໜ້າຈະດີຖ້າວ່າໃຫ້ເດັກນ້ອຍກິນ ລູກສາວລູກຊາຍຂອງພວກເຮົາ ຫຼານຊາຍຫຼານສາວຂອງພວກເຮົາເນາະ ເພາະວ່າມີໝາກສາລີ ມີຜັກແດ່ ທຸກມື້ເດັກນ້ອຍກິນຜັກຍາກຫຼາຍ. ຖ້າວ່າເປັນໄປໄດ້ນີ້ ອາດຈະອາແດັບໃສ່ກັບແບບວ່າພວກຜັກຂົມຜັກຫຍັງຊີ້ກໍໄດ້ເນາະ ຄົນເຂົ້າກັນແລ້ວກໍທອດແບບນີ້ ຖືວ່າເໝາະທີ່ສຸດເລີຍເນາະ. ອາຫານແຊບຫຼາຍທ່ານຜູ້ຊົມ ລົດຊາດນີ້ແມ່ນເລີຍ ເບິ່ງໜ້າກໍຮູ້ແລ້ວເນາະ. ຢ່າລືມເອົາເມນູແຊບໆແບບນີ້ເນາະ ໄປເຮັດຢູ່ທີ່ບ້ານຂອງທ່ານລະກັນເນາະ. ຕິດຕາມພວກເຮົາໄດ້ຢູ່ໃນລາຍການ. ຍັງບໍ່ແລ້ວນີ້ ຍັງຫຍ້ຳບໍ່ແລ້ວເລີຍເນາະ. ແຊບຄັກສັກກົວເນາະ ຕິດຕາມພວກເຮົາໄດ້ຢູ່ໃນລາຍການແຊບຄັກສັກກົວ ທຸກວັນເສົາເວລາ 9 ໂມງເຄິ່ງທາງທີວີລາວ ແລະ ຣີຣັນວັນອາທິດ ເວລາ 9 ໂມງເຄິ່ງເຊັ່ນດຽວກັນ ທີວີລາວເນາະ ຫຼື ເຟສບຸກແຟນເພຈແຊບຄັກສັກກົວໄດ້. ແຊບບໍ່ແຊບແດ່ ເອົາໄປລອງເຮັດກ່ອນ ແລ້ວມາລົມກັນຢູ່ໃນເພຈກໍໄດ້ເນາະ ສັກຊິຕອບທຸກຄຳຖາມເລີຍ. ມື້ນີ້ຕ້ອງຂໍກ່າວຄຳວ່າສະບາຍດີ ໜາວນີ້ເຈີກັນທີ່ວັງວຽງມິວສິກເຟສເນາະ 16-17 ທັນວາແນ່ນອນ.